ສະບາຍດີ ສະບາຍດີທ່ານຜູ້ຊົມເນາະ ສະບາຍດີ ພາບບັນຍາກາດໃນຍາມຄ່ຳຄືນພີ່ນ້ອງເອີຍ. ໂອ້ ມື້ນີ້ນີ້ວຸ່ນວະວຸ່ນວາຍພີ່ນ້ອງເນາະ ນັນຮອດແມ່ເຖົ້າແພດ ນັນຮອດແມວລຸກ ເອົາມາລົວເຮືອນພີ່ນ້ອງເອີຍ. ແລະທີ່ສຳຄັນພີ່ນ້ອງ ສິ່ງທີ່ບໍ່ຄິດວ່າມັນຊິເກີດຂຶ້ນໃນມື້ນີ້ ຄືພີ່ນ້ອງເອີຍ ມື້ນີ້ມີບ່າວນູນເນາະ ບ່າວຄູນເນາະນີ້ 1 ໂມງ 51 ນາທີກາງຄືນພີ່ນ້ອງເອີຍ. ປາດໂທ້ ຢ່າໄປເຮັດວຽກກາງຄ່ຳກາງຄືນພີ່ນ້ອງ ນັນເຮັດແລ້ວກໍຮ້ອງພີ່ນ້ອງເອີຍ. ມັນກໍມັນບໍ່ຖືກແນວພີ່ນ້ອງເອີຍ ເວົ້ານຳເຈັບເສັ້ນຂະໜາດເລີຍ. ພຸ້ນ ໄອ້ຄູນ ເສຍຫຍ້າກາງຄືນພີ່ນ້ອງເອີຍ. ຕາຍ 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 ເສຍຫຍ້າທັງເສຍທັງຮ້ອງ. ໂອ້ ບໍ່ໄຫວເດີແບບນີ້ ເອົາແທ້ເອົາວ່າໂພດບໍ່ແບບນີ້ ໄອ້ຄູນນີ້. ພຸ້ນ ຄຳນ້ອຍກໍອັກໆຢູ່ເທິງພຸ້ນ ເມົາເຫຼົ້າມາເດ້. ໄປພີ່ນ້ອງແມ່ ໄອ້ຄູນ. ໂທ້ ຕີຖ່າຍພີ່ນ້ອງເອີຍ ເສຍຫຍ້າກາງຄືນ ເສຍແລ້ວກໍຮ້ອງໄປ ໄປ ປາດໂທ້ ເຮັດວຽກມື້ຄືນເດີ ເຮັດວຽກມື້ຄືນ. ປາດໂທ້ ໂທ້ ໂທ້ ພຸ້ນເນາະພີ່ນ້ອງ ໄອ້ຄູນເຮົາ ໂຫດເກີນ. ປາດ ເອີ້ນບັກຄຳນ້ອຍກໍບໍ່ໄດ້ລົງມາ ເນີ. ປາດ ໂອ້ ຂີ້ຄ້ານເນາະ. ເບິ່ງແມ່ພີ່ນ້ອງ ເສຍ ໂອ້ ນ້ອງແຊ່ມາແຕ່ປຸ້ນ ເນີ ເຮີ້ຍ ໂອ້ໂທ້ ເສຍຫຍ້າ ໂຫດໂພດເດ້ ແນວນີ້ ພຸ້ນ ປາດໂທ້ ພຸ້ນເນາະ. ມື້ອື່ນນີ້ອີ່ພໍ່ແສງທອງງຶດເລີຍແຫຼະພີ່ນ້ອງເອີຍເດີ ພຸ້ນເນາະ. ມາແຕ່ເພຍພີ່ນ້ອງ ພຸ້ນເນາະ ຍັງພິລຶກພິໂລແທ້ວະ. ໂອ້ ອຶດຫຼັບຍ້ອນແລ້ວມື້ນີ້ ກໍຫົວມັນຢູ່ດອກ ແຕ່ກໍບໍ່ໄດ້ຕີແບບນີ້ ເຮົາຈະຫ້າມເຂົາບໍ່ໄດ້ພີ່ນ້ອງ ເລື່ອງແບບນີ້ເນາະ ນັ້ນ. ປ້າ ບໍ່ແມ່ນໄອ້ຄູນເຮົາໄປກິນຢາໝາມາບໍ່ພີ່ນ້ອງເອີຍ? ເພາະລາວເຄີຍກິນເດ້ພີ່ນ້ອງເນາະ. ເຮີ້ຍ ແລ້ວມື້ອື່ນອັນໄປຈອດອັນຈົກນະ. ເອີ ໂດຍ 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 ນ້ອງອັນແຊ່ມັນຫັກອັນໂຕນີ້ນະ ຫັກ. ໂອ້ ຈົກຫັກເລີຍ. ເອີ ຫັກ. ເອີ ເອີ ສ່ຳນີ້ລະອ້າຍ. ໂດຍ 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 ມື້ໃດຈັດໃຫ້ເດີ. ມື້ອື່ນແລ້ວ ໄປຈອດແລ້ວ ນ້ອງຊິແຊ່ຄືນນີ້. ເອີ ໂອ້ ຄຳນ້ອຍ ປາກຄຳນ້ອຍນະ ປາກຄົນດຽວເປັນຊົນຊິບະ ປາກ ບໍ່ໄດ້ເຮັດວຽກເຮັດການເບິ່ງ ໂອ້ຍ ປາກຄຳນ້ອຍເວີຍ. ຄົນເມົາແລ້ວກໍງັບປາກຜູ້ດຽວລຶງໆຢູ່ເທິງພຸ້ນ. ຄືວ່າພີ່ນ້ອງເອີຍ ໄອ້ຄູນນີ້ລາວກໍເຮັດວຽກຊ່ວຍພໍ່ແສງທອງນະ ພໍ່ແສງທອງກໍຈ່າຍເງິນໃຫ້ຕາມປົກກະຕິຄືຄົນງານພີ່ນ້ອງເອີຍ. ແຕ່ວ່າ ເຮີ້ຍ ອີຍົງມາແລ້ວ ບໍ່? ເອີ ມາແລ້ວ ເອີ ອີສົ່ງນະ ເອີ ນອນຢູ່ຫັ້ນ ເອີ ພໍ່ລາວເອົາມາແລ້ວ. ໄອ້ສົ່ງກໍແມ່ນພໍ່ລາວໄປເອົາ ເຫັນແລ້ວ ເອີ ໄປເຮັດວຽກບ່ອນອື່ນແລ້ວບໍ່ໄດ້ເງິນ ແລ້ວພໍ່ມັນເອົາມາ ເອີ ຈົ່ມເນາະ ໝໍສົ່ງນີ້ນະ ເຮັດວຽກນຳພໍ່ຫວານສອງສາມມື້ ແລ້ວເຂົາໃຫ້ອັນເງິນເທົ່າໃດວະ ສອງມື້ຕໍ່ 100,000 ກີບ ກໍເລີຍຈົ່ມວ່າເມື່ອຍ ເຮັດວຽກໄດ້ເງິນໜ້ອຍວ່າຊັ້ນ. ພໍ່ໄປເອົາ ພໍ່ເພິ່ນກໍຢືມລົດພໍ່ແສງທອງໄປເອົາພີ່ນ້ອງເອີຍເນາະ. ແຕ່ວ່າມາແປກພີ່ນ້ອງເນາະ ໄອ້ຄູນນີ້ນະ ປາດ ມັນກິນຢາໝາໄດ້ບໍ່? ພໍໄດ້ຍິນຂ່າວພີ່ນ້ອງເອີຍ ໄດ້ຍິນຂ່າວເຂົາວ່າ ອ້າຍຄູນນີ້ຄັນຄິດຫຍັງມາເຮັດວຽກກາງຄືນ ເພາະວ່າເມື່ອກ່ອນເນາະ ຕອນທີ່ບ່າວບຸນນຳບໍ່ໄດ້ພົບຫັ້ນນະ ເຂົາເຈົ້າເອົາຢາມາໃຫ້ກິນ ແລ້ວມັນເຮັດກິນ ແລ້ວມັນເຮັດວຽກກາງຄືນເລີຍ. ນີ້ພີ່ນ້ອງເອີຍ ນີ້ຄົນທຸກເນາະ. ປາດ ອີ່ພໍ່ອີ່ແມ່ຂ້ອຍ ຕົ້ນສັດເດ້ນີ້. ກໍຮູ້ຢູ່ດອກເຮັດວຽກ ແຕ່ກໍບໍ່ຢາກປານໃດພີ່ນ້ອງເອີຍ ເຮັດບໍ່ຖືກຍາມເນາະ ແຕ່ກໍບໍ່ຫ້າມພີ່ນ້ອງເອີຍ. ແມ່ນມະເຂືອເຮົາກຳລັງອອກພີ່ນ້ອງ. ໂອ້ ມະເຂືອກຳລັງໝາກເນາະນ້ອງເນາະ. ໝາກແລ້ວອ້າຍ. ໂອ້ ຄຳນ້ອຍນີ້ເມົາເຫຼົ້າຢູ່ເທິງເລີຍເນາະ. ເມົາເຫຼົ້າອ້າຍ ໂອ້ຍ ເຈັບປອກພຸ້ນນະ. ໂອ້ ນ້ອງເສຍຫຍ້າອັນຫັກອັນໜຶ່ງແລ້ວເດີ. ເສຍຫຍ້າອັນມະເຂືອນີ້ນະອ້າຍ. ຈົກນະ ຈົກຫັກອັນໜຶ່ງແລ້ວ. ນີ້ ຫັກນີ້. ໂອ້ ອັນນີ້ເຮົາເອົາອັນ ຕົວມື ຜ້າເບື້ອງ. ຂອງໄອ້ເຟືອງ. ນີ້ຂອງອີ່ເຟືອງ. ຂອງອີ່ຄູນແມ່ນຫັກແລ້ວ. ໂອ້ ນີ້ອ້າຍໄປເບິ່ງດູຫັກ. ໂດຍໆ ມື້ນີ້ເອົາໄປເບິ່ງ. ອ້າຍຢາກເຫັນນ້ອງເຮັດວຽກກາງຄືນກ່ອນ. ມັນເນາະ ອ້າຍຄູນນີ້ເນາະ. ໂອ້ ເກັ່ງໆ ຜິດປົກກະຕິເລີຍພີ່ນ້ອງເອີຍ. ແນ່ ມື້ອື່ນ ແມ່ນມື້ອື່ນກັບມື້ຮືນີ້ແຫຼະ ອ້າຍກີແກ້ວຊິອັນ ເອົາອັນໄຟເກັບແສງແບບອັນ ແບບນັ້ນເດີ ແບບອັນສັກແບັດໃຫ້ນ້ອງເດີ. ໂດຍ. ແລ້ວກັບອັນ ກັບໂທລະທັດ. ໂທລະທັດ. ເອົາໂທລະ ທັດ ແລ້ວເບິ່ງເພງ. ແບບ ລຳພອນ. ແບບອີຕິກຫັ້ນນະ. ໂອເຄ ແບບນັ້ນແຫຼະ. ເພາະວ່າເຫັນນ້ອງດຸໝັ່ນຫຼາຍ. ໂດຍ. ແຕ່ວ່າບໍ່ຢາກເຮັດ ກາງຄືນເມື່ອຍ ຢາກຫຼັບ. ໂອ້ ບໍ່ຢາກ ບໍ່ຢາກຫຼັບເນີ. ບໍ່ຢາກຫຼັບອີກຄູນ. ໂອ້ ນ້ອງແຊ່ນີ້ສຸດນີ້ ສຸດໜ້າ ນ້ອງກໍໄປກິນນ້ຳ ພັກຜ່ອນເມື່ອຍ ແລ້ວກໍກັບມາແຊ່ຄືນຕົວນີ້. ຈົບເລີຍດອກ. ຮອດຈົນແຈ້ງເດ້ ໄກ່ຂັນ. ໂອ້ ຕອນເວັນກໍນອນເນາະ. ບໍ່ນອນ. ບໍ່ນອນເລີຍ. ປໍ ພໍ່ອັນອີ່ພໍ່ວ່າຊິ ມື້ອື່ນຊິປູກໝາກແຕງມື້ອື່ນ. ໂອ້ ໂອ້ ເຮັດວຽກອີ່ພໍ່ ອີ່ພໍ່ເອົາເງິນໃຫ້ເດ້ເນາະ. ມື້ນີ້ແລ້ວອີ່ພໍ່ເອົາໃຫ້ເງິນແສນ ແສນໜຶ່ງ. ແລ້ວມື້ນີ້ເຮັດທີ່ແທ້ແລ້ວກໍ ໃຫ້ອີກ ຕອນແລງກໍພໍ່ເອົາໃຫ້ແສນໜຶ່ງ. ເປີອັນນຳໝູ່ນະ ດຽວ. ໂດຍ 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 ໂດຍ. ເຮັດວຽກເລີຍເນາະ. ຕໍ່ໄປນີ້ແລ້ວ ແບບທຳເບິ່ງນຳພໍ່ຫັ້ນແລ້ວກໍເຮັດ ເຮັດນີ້ກໍເຮັດ. ອັນບໍ່ຢາກເຮັດແລ້ວກໍເຮັດດີບ່ອນຫັ້ນແລ້ວກໍແລ້ວ. ມີແຕ່ເສຍຫຍ້າອອກກ່ອນແມ່ນບໍ່? ເສຍຫຍ້າອອກກ່ອນ. ແປນເບິດຫຍັງຄ່ອຍວ່າ ເນາະ ແປນເບິດຄ່ອຍວ່າເນາະ. ອັນນີ້ມັນ ຕຶບເນາະ ມັນປຶບພຸ້ນນີ້ ຢ້ານງູ. ອີກຄົນນີ້ເສີມຂຶ້ນ. ຫຍ້າຈຶ່ງຂຶ້ນ ຄັກເນາະ ຈົນແຈ້ງຫັ້ນ. ໂອ້ ເບິ່ງບໍ່ແລ້ວ ແລ້ວກໍບອກອັນບັກຄຳນ້ອຍ ແລ້ວກໍຊາມ. ອ້າຍບໍ່ຕື່ນເດີ. ອ້າຍຫຼັບແລ້ວກໍບໍ່ຕື່ນ. ນ້ອງກໍເສຍຫຍ້າ. ນ້ອງກໍບໍ່ລະລຳໂພງເພງ. ນ້ອງກໍເສຍຫຍ້າຊື່. ໂດຍ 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 ໂດຍ. ເສຍເລີຍ. ໂອ້ ເສຍຫຍ້າເປັນກອງເປັນກອງ ພີ່ນ້ອງເອີຍ ງຶດເລີຍ. ເອີ ຕອນນີ້ຈັກໂມງລະ? ພໍດີໂມງເຕືອນລະ ພີ່ນ້ອງ. ແລ້ວພໍດີລົດຊິງເຂົ້າມາແລ້ວ ໂອ້ ມາຈອດຢູ່ນີ້ 2 ໂມງ. ໂອ້ ເຂົາຍົກໂປ້ເລີຍ. ໂອ້ ເຂົາຍົກໂປ້ ໄອ້ຄຸນເຮັດວຽກກາງຄືນເລີຍ. ຜູ້ສາວກໍມີຫຼາຍ. ປ້າ ໂອ້ ເຂົາຂີ່ລົດຊິງກັນ ເລີຍ. ໂອ້ ເຂົາຍິ້ມ ນ້ອງເສຍຫຍ້າ ເສຍຫຍ້າທີ່ບ້ານຫັ້ນ. ລົດອັນຈອດຢູ່ນີ້. ແລ້ວເຂົາເສຍຫຍ້າ ປາໂທ້ ອ້າຍເຮັດເກັ່ງຂະໜາດ ເຂົາເວົ້ານັ້ນນີ້. ໂອ້ ເກັ່ງແທ້ ກັບຫູນີ້. ເກັ່ງແທ້ຫັ້ນລະ ໄອ້ຄຸນເກັ່ງ ເກັ່ງ. ແມ່ ໄປເສຍ ບໍ່ ໄປເບິ່ງບ່ອນໄອ້ຄຸນເສຍກ່ອນເດີ. ໂດຍ. ອັນນີ້ເຄືອໝາກເຄືອ. ຊ່ດີໆ ບໍ່ໄດ້ອອກຕື່ມແຫຼະ. ອອກຕື່ມນີ້ມັນແຊ່ຍາກ. ບາງເທື່ອກໍອາດຈະເປັນຄວາມດຸໝັ່ນຂອງເຂົາ ພີ່ນ້ອງເອີຍເນາະ. ແລ້ວສາມມື້ແລ້ວໄປແປງອັນນ້ອງໂທລະສັບເດີ. ຮະ ໂທລະສັບນ້ອງ? ໂທລະສັບນ້ອງເປັນຫຍັງ? ແມ່ນອັນສາຍຂາດ. ໂອ້ ອັນລຳເພັງ. ອັນຕິກຕັອກ. ໂອ້ ອ້າຍມັນ ມື້ໜຶ່ງລຳໜ້ອຍໜຶ່ງກະເຂົາຕັດ ມື້ໜຶ່ງເຂົາກໍຕັດແຫຼະ. ໂອ້ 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 ດຽວອ້າຍແປງໃຫ້ ສາຍຂາດນີ້. ແລ້ວອ້າຍແປງບຶດດຽວແລ້ວກໍແລ້ວແຫຼະ. ໂດຍ ໂດຍ. ໂອ້ ຄຳນ້ອຍເຮັດແລ້ວເມົາຢູ່ເທິງພຸ້ນແຫຼະ ພີ່ນ້ອງເອີຍ. ຕິກຕັອກແທ້ໄດ້ ຍັງຕີເພງດີບໍ່ໄດ້. ໂອ້ ຍັງແຕ່ອັນນັ້ນ ອັນຢູທູບພຸ້ນນະ ພີ່ນ້ອງເອີຍ. ດຽວອ້າຍຊິແປງໃຫ້ເດີ. ມັນຂາດ ຂາດຢູ່ມັນໃນ. ເບິ່ງບໍ່ເປັນຕາຟັງແລ້ວກະເບິ່ງໂພດ ແລ້ວກໍບອກອ້າຍ ອ້າຍໄປຊື້ເອົາໃໝ່. ໃຫ້ເຮັດຢາກດຸ. ເກັ່ງ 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 ເຮັດນີ້ເຮັດນັ້ນ. ໄດ້ລະ ໄດ້ໂທລະສັບ. ບໍ່ແມ່ນຄືຍົງ ເນາະ. ຍົງຂີ້ຄ້ານ ຕື່ນສວຍເດ້ ຕື່ນສວຍຂີ້ຄ້ານ ບໍ່ເຮັດວຽກເນາະ. ບໍ່ໄດ້ເຮັດວຽກ. ໄອ້ຊົງ ພີ່ນ້ອງເອີຍ ໄອ້ຊົງແທ້ດຽວນີ້ຫັ້ນ ພໍ່ເພິ່ນໄປເອົາມື້ວານ ຄືບ່າວນຳວ່າຫັ້ນແຫຼະ. ໂອ້ ພີ່ນ້ອງກະແກັບຈັ່ງໃດວະ ບໍ່ຊ່າງຊິເວົ້າເນາະ. ນີ້ມະເຂືອແລ້ວກະແຊ່ງາມໆ ເປັນໝາກກໍຂາຍເອົາເງິນ. ເອີ ກິນແດ່ຂາຍເອົາເງິນແດ່ເນາະ. ເອີ ກິນແດ່ກໍຂາຍເອົາເງິນ. ເອີ. ນີ້ງາມແລ້ວ ເປັນໄງ? ມື້ອື່ນແລ້ວກໍກວາດ. ກວາດເຮັດເປັນກອງແລ້ວກໍຈູດ. ມະເຂືອນີ້ຮອດແຕ່ແຖວນີ້ເນາະ. ໂອ້ຍ ຍັງຕື່ມເທື່ອໜຶ່ງຢູ່ທາງນັ້ນພຸ້ນເນາະ. ພຸ້ນນະອ້າຍ ພຸ້ນ ມັນກໍຍັງມີເນາະ. ເອີ ຍັງມີໝົດລະອ້າຍ. ແມ່ນບໍ່ໄດ້ແຊ່ນີ້ ອັນປະແລ້ວ ໂອ້ ບໍ່ໄດ້ກິນລະ ເນາະ ມັນຫົກເນາະ. ມັນຫົກ. ນີ້ ອັນນີ້ມະເຂືອມົນເດ້ເນາະ ນ້ອຍໆເນາະ. ແມ່ນນ້ອຍໆ ແຊ່ຫຍ້າໝົດແລ້ວກະຮອດເປັນກອງເປັນກອງຫັ້ນ ແລ້ວກະເປັນຈຸ້ມເປັນຈຸ້ມເປັນຈຸ້ມ. ແລ້ວກະພໍດີ ເປັນໝາກອະ ຫ້ອງໃຫຍ່ສ່ຳຫີ້. ເອົາ ກິນຫຍັງອີ່ມ. ເບິ່ງອັນ ເບິ່ງເກີດແລ້ວກະເອົານ້ຳຫວດ. ເກັບລາຍລະອຽດກັບແລ້ວບາດນີ້. ໂອ້ ກວ້າງໂພດ ແຊ່ຂຶ້ນນີ້ກ່ອນ ເຮັດນ້ຳນ້ອຍໆເນາະ. ໂອ້ຍ. ຫໍ່ນຳ. ໂອ້ຍ. ຂໍໃຫ້ຢ່າສູ່ເປັນດັ່ງທີ່ບ່າວບຸນນຳຄິດເດີ ພີ່ນ້ອງເອີຍເນາະ. ສາທຸ ຢ່າເປັນເດີ ຂໍໃຫ້ເປັນຄວາມດຸໝັ່ນຂອງເຂົາເດີ. ອັນນີ້ມັນຕາຍແລ້ວ. ບໍ່ຕາຍຕິ ບໍ່ແມ່ນ. ກົກມະເຂືອນັ້ນ ຄືກົກຫຍັງກໍ ກົກໝາກແຂ້ງ. ນີ້ກົກໝາກແຂ້ງກໍບໍ່ເອົາຖິ້ມ. ມັນກົກສູງແລ້ວ ຄັນສັບໄປຖິ້ມຢູ່ເບື້ອງນັ້ນພຸ້ນເນາະ. ໂທ້ ໝາກແຂ້ງຈົນຟົງຂຶ້ນມາ ລົງມາຖືກຫົວບ່າວບຸນນຳ. ປ້າ ຢ່າຊິເປັນດັ່ງທີ່ບ່າວບຸນນຳຄິດເດີພີ່ນ້ອງເດີ. ຂໍນຳເຖີເນາະ ຟ້າດິນເອີຍ. ເພາະເຄີຍມີປະຫວັດເຂົາເຈົ້າເວົ້າໃຫ້ຟັງພີ່ນ້ອງເອີຍ. ບ່າວບຸນນຳມາເຫັນມື້ນີ້. ຂໍໃຫ້ເປັນຄວາມດຸໝັ່ນປະຈຳຕົວລາວຊື່ໆເດີ. ເປັນຫຍັງເຄືອອັນນີ້ ໂອ້ຍ. ໂອ້ ໄຂ້ຄັນວຸ້ນໆ ນີ້ ໄຂ້ຄັນແລ້ວເນາະ. ບໍ່ຢາກຫຼັບເທື່ອນີ້. ຮະ? ນ້ອງບໍ່ຢາກຫຼັບເທື່ອ. ບໍ່ ບໍ່ຫຼັບເທື່ອ. ນ້ອງກໍແຊ່ຊັອດຫັ້ນ ແລ້ວກໍໄປກິນນ້ຳ. ກິນນ້ຳແລ້ວກໍບຸກເລີຍ ບຸກໃຫ້ມັນແລ້ວເລີຍ. ມື້ແຈ້ງກໍບໍ່ນອນອີກ. ແຈ້ງກໍບໍ່ນອນອີກຄູນ. ໂອ້ ເອົາຢ່າ ບໍ່ແມ່ນນ້ອງໄປກິນອັນນ້ຳອະລ່ອຍແລ້ວມີແຮງເນີ. M100. ເອີ ກິນ M100. ບໍ່ໄດ້ກິນຢາມັນຕິ? ບໍ່. ໂອ້ ມັນບໍ່ຮູ້ເນາະອ້າຍ. ບໍ່ຮູ້. ກິນແຕ່ M100 ກັບເຫຼົ້ານະ. ໂອ້ ແລ້ວກໍກິນ M100 ລົງ ແລ້ວກໍກິນເຫຼົ້າໃສ່. ໂອ້ ມີແຮງເລີຍ. ບໍ່ຢາກຫຼັບບໍ່? ຂໍໃຫ້ເປັນແນວນັ້ນເດີ. ບໍ່ແມ່ນເຂົາລັກເອົາຢາມັນໃຫ້ກິນຕິ? ບໍ່ ອ້າຍ ບໍ່ມີ ມັນບໍ່ຮູ້ເດ້. ບໍ່ຮູ້. ນ້ອງກໍໄດ້ 50 ພັນ ນ້ອງໄປຊື້ M100 ກັບເຫຼົ້າ. ແສນໜຶ່ງຕິ? ມື້ຊວາຍນີ້ ມື້ຊວາຍນີ້ອີ່ພໍ່ອາຫືແສນໜຶ່ງ ຍັງຄືເກົ່າຫັ້ນ. ໂອ້ ດີ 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 ດີ. ອ້າວ ໂອ້ ດຸໝັ່ນ ດຸໝັ່ນເວີຍ. ນ້ອງກໍຢາກເຮັດກໍ ຢາກເຮັດເອງ. ໂອ້ ດີລະ ຊິໄດ້ອັນສາກໄຟລະບັດນີ້ ໄຟອັນແບບອັນ ແລ້ວກໍໄດ້ໂທລະທັດເດີ. ນ້ອງຢາກໄດ້ອັນເບິ່ງໜັງ. ໜັງກໍຢາກໄດ້ຕູ້ ຕູ້ແລ້ວກໍສຽບ ແມ່ນ ແມ່ນຫຍັງເກາະ ນ້ອງວ່ານ້ອງຢາກໄດ້ລົດຖີບເດ້. ແລ້ວກໍເອົາອັນຕູ້ກ່ອນ ໃສ່ຮັດກ່ອນເນາະ. ເອີ ໂທລະທັດ ເອີ ແລ້ວກໍປະໄວ້ຫັ້ນ. ໂອ້ ນ້ອງເຮັດວຽກໝັ່ນຊະນີ້ລະໄດ້ແລ້ວແຫຼະ ວ່າໄງເດີ ມື້ ແລ້ວມື້ ຈັກກໍອ້າຍ ຈັກມື້ວະ? ເບິ່ງມື້ນີ້ ມື້ນີ້ ມື້ອື່ນ ມື້ອື່ນ ມື້ອື່ນ. ເພາະອັນຈຳແຈ້ງນີ້ ອັນນີ້ແທ້ບໍ່ແມ່ນລະມື້ນີ້ນະ ມື້ນີ້ກໍແຈ້ງລະ ບໍ່ແມ່ນເທື່ອລະ ເປັນມື້ອື່ນ. ມື້ອື່ນ. ເອີ ເປັນມື້ອື່ນ. ເອີ ອ້າຍກີແກ້ວເອົາມາເດີ. ໂດຍ. ອ້າຍຊິບອກອ້າຍກີແກ້ວວ່າ ໂອ້ ດຽວນີ້ອ້າຍຄູນລະໝັ່ນເດີ ອັນຊື້ໂທລະທັດໃຫ້ລາວແດ່ເດີ. ໂດຍ. ແລ້ວກໍມີອັນໄຟເກັບແສງຫັ້ນແດ່ ໂຕສາກແບັດຫັ້ນນະ. ໂດຍ. ໃຫ້ອ້າຍຄູນແດ່ເດີ ລາວດຸໝັ່ນຫັ້ນນະເນາະ. ໂດຍ ອ້າຍ. ໂອ້ ເກັ່ງໆໆ ໄດ້ລະ ເບິ່ງອ້າຍຊິບອກໃຫ້ເຂົາເອົາຊື້ໃຫ້ເດີ. ໂດຍ ໂດຍ ອ້າຍ. ນ້ອງເປັນເຈີດີແລ້ວ ເນາະ. ປີນີ້ແມ່ນຮືນງາມເນາະ. ເອີ. ຈັກໜ້ອຍແລ້ວກໍອ້າຍຈະໄປເອົາຄວາຍເນາະ. ແມ່ນໆ. ເອົາຄວາຍແລ້ວກໍມາຂາຍຢູ່ນີ້. ເອີ. ແລ້ວກໍ ເອົາດົນຕີມາ. ເອີ ດົນຕີມາ. ເຈົ້ານາຍມາກິນນຳເນາະ. ມາກິນນຳ. ມາມອບເຮືອນ. ໂອ້ ດີໃຈໄດ້ເຮືອນງາມແມ່ນບໍ່? ເຮືອນງາມແລ້ວ. ໂອ້ ໄດ້ເຈີແລ້ວ. ຄັກໆໆໆ ອ້າຍກໍດີໃຈ. ຕອນນີ້ອ້າຍບໍ່ເຫັນ. ແຕ່ກ່ອນນີ້ນ້ອງຢູ່ພຸ້ນ ຢູ່ບ້ານອຸ້ມ. ອັນບ້ານອຸ້ມແລ້ວເຂົາປຸກເຮືອນນະ. ເອີ. ເຂົາປຸກເຮືອນຫຼັງໜຶ່ງ. ເອີ. ແລ້ວບໍ່ເປັນຕາຢູ່ອ້າຍ ແມ່ນມີເຂົ້າຕົ້ມ. ໂອ້. ນ້ຳກໍບໍ່ມີ. ເອີ. ແລ້ວຕັກນ້ຳດີ ເຂົາເລາະໆຂຶ້ນເລາະລ່ອງຫ້ວຍນະ. ເອີ. ຕັກນ້ຳກໍກິນກໍບໍ່ແຊບ ມັນຮາກໝົດ. ໂອ້ ກິນແລ້ວຮາກເລີຍ. ເອີ ນ້ອງກໍບໍ່ຢູ່ນີ້ເລີຍ. ໂອ້ ບໍ່ຄືນີ້ເນາະ. ເອີ ບໍ່ຄືນຳອ້າຍ ອ້າຍນີ້ເຮັດ ເອີ ນ້ຳກັອກ. ອັນຫ້ອງນ້ຳ. ເອີ. ແລ້ວກະມີໝົດທັງຢ່າງແຫຼະ. ເອີ ມີເຮືອນງາມແດ່ເນາະ. ເຮືອນງາມແດ່. ໂອ້ ແມ່ພີ່ນ້ອງ ນີ້ນະ ນ້ອງບໍ່ຢາກໄປກໍ. ໂອ້ ເກັ່ງໆ ນ້ອງເອີຍ ນີ້ ຊິໄດ້ໂທລະທັດອີກນີ້ ຊິໄດ້ບ່ອນຊັກໄຟອີກນີ້ ແລ້ວກໍອ້າຍແປງອັນໂທລະສັບໃຫ້ ອັນເບິ່ງເພງດີເນາະ. ເພງກໍດີ. ໂອ້ ພີ່ນ້ອງເອີຍ ສາວກໍຄັກ. ຕີມວຍກໍຄັກ. ຍິງກັນກໍຄັກ. ໂອ້ ປະໂຫຍດເບິດທຸກຢ່າງແລ້ວ. ເບິ່ງໜັງນະເນາະ. ເອີ ເບິ່ງໜັງ. ເພິ່ນວ່າເບິ່ງໜັງນະ ພີ່ນ້ອງເອີຍເນາະ. ເບິ່ງໜັງ. ເອີ ເອົາມັນຊອດນີ້ເລີຍເນາະ ແລ້ວກໍກິນນ້ຳເນາະ. ໂອ້ ພີ່ນ້ອງເອີຍເນາະ ເບິ່ງແລ້ວກໍຊິແມ່ນຄວາມລາວດີໃຈແທ້ ບໍ່ແມ່ນດອກພີ່ນ້ອງ ທີ່ບ່າວບຸນນຳຄິດເນາະ ດີໃຈໃຫ້ ເພາະລາວຮູ້ຄິດເດ້ ລາວເລົ່າປະຫວັດໃຫ້ຟັງວ່າ ເມື່ອກ່ອນນີ້ເຂົາເຈົ້າປຸກເຮືອນ ເຂົາບໍ່ຢູ່ ຍ້ອນວ່າ ບັກຄຳນ້ອຍນີ້ ບັກຄຳນ້ອຍນີ້ເຂົາເຮັດວຽກກໍບໍ່ເກັ່ງ. ເຂົາວ່າຢາກໄດ້ເປັດ ຢາກໄດ້ໄກ່ ວ່າຊິກະເບິ່ງມັນຄືເຮົານີ້ແຫຼະ. ອັນເບິ່ງບໍ່ມັນແລ້ວກະຄືຕິເປັດຕົວນັ້ນນີ້. ຢາກຊິອື່ນກໍບໍ່ໄດ້ເຮັດ ຫົກຕຶບ ເນາະ. ໄອ້ຄຸນເດີໄປເບິ່ງ ເບິ່ງຫົກຕຶບ ລະວັງເດີ ເນາະ. ພີ່ນ້ອງເອີຍເນາະ ກໍຖືວ່າລາວເວົ້າອອກຈາກໃຈເລີຍວ່າ ທີ່ຜ່ານມາເຄີຍມີຄົນປຸກເຮືອນ ແຕ່ວ່າລາວບໍ່ມັກ ຍ້ອນວ່າເລື່ອງລະບົບນ້ຳ ພີ່ນ້ອງ ນ້ຳກໍບໍ່ສະອາດ ມີຄົນຍ່າງຂຶ້ນຍ່າງລົງ ມີຂີ້ຕົມ ເຮືອນກໍບໍ່ງາມ ມຸງສັງກະສີດຽວມັນຮ້ອນ ໂອ້ ເນາະ ອ້າຍຄຸນເນາະ. ມຸງສັງກະສີກໍໄດ້ອ້າຍ. ມຸງຫຍ້າກໍໄດ້. ແຕ່ວ່າມັນບໍ່ຖືກ ແຕ່ມັນບໍ່ຖືກ ອັນນ້ອງອີຕິກຫັ້ນວ່າ ມຸງສັງກະສີວ່າຮ້ອນ. ໂອ້ ທີ່ອີຄຸນນີ້ ມຸງຫຍ້າກໍໄດ້ ສັງກະສີກໍໄດ້ ມຸງສັງກະສີກໍໄດ້ ມຸງກະເບື້ອງກໍໄດ້. ໂອ້ ຄັກໆໆໆ ພີ່ນ້ອງ ນ້ອງກໍອົດເອົາ. ດຽວນີ້ ນ້ອງເຄີຍເດ້ ນ້ອງເຄີຍແລ້ວເນາະ. ເອົາ ເກັ່ງໆ ອ້າຍ ນ້ອງເຄີຍຢູ່ອັນເຕແປະມັນອຸ້ມ ເຂົາປຸກກະສີ ສີ່ສອງຫຼັງ ແລ້ວກໍຫຼັງໜຶ່ງຄົນບໍ່ມີ. ເຂົາປຸກລືລະ ບໍ່ມີຄົນ ແລ້ວຖືວ່າ ທີ່ສອງຫຼັງນີ້ກໍມີຄົນອ້າຍ. ມີຄົນ ແລ້ວກໍຫຼັງໜຶ່ງກໍມີ ແລ້ວທີ່ຫຼັງໜຶ່ງຄົນບໍ່ຢູ່ແຫຼະ. ມັນບໍ່ມີຄົນ ເຂົາປຸກທີລະລະ ເຂົາເບິ່ງບໍ່ມີນ້ຳ. ເຮົາຄິດເບິ່ງ ໂອ້ຍ ເຮົາຢາກກິນນ້ຳ ແລ້ວເອົາກະຕຸກຫັ້ນ ແລ້ວໄປຕັກ ເຮົາຕົ້ມນ້ຳຮ້ອນ ແລ້ວກໍເອົາຈອກຫັ້ນຖອກກິນ ອ້າວ ເບື່ອ. ນ້ອງກໍລ້າງດີໆ ບັກງາມໆ ນີ້ ຄືແບບອັນນີ້ນີ້. ແລ້ວນ້ອງຕົ້ມຫັ້ນກິນ ເບື່ອ. ເບິດສຽງແຫຼະ ກິນກໍບໍ່ແຊບ ກິນເຂົ້າແຮະໄດ້ ຕີກິນນ້ຳບໍ່ແຊບ. ແມ່ນຂີ້ຊ້າງກໍເຂົາປ່ອຍຢູ່ມື້ນີ້. ໂອ້ ນ້ຳຫັ້ນນະເນາະ. ນ້ຳ ຂີ້ຊ້າງ ຂີ້ງົວ ຂີ້ຄວາຍເນາະ ຂີ້ຄວາຍ ຂີ້ຊ້າງ ຂີ້ຄົນ. ໂອ້ ຂີ້ຄົນພ້ອມ. ນັ້ນ ນ້ອງກໍມັກຢູ່ແຕ່ກ່ອນນະ. ຢູ່ອັນມັນອຸ້ມ ດຽວນີ້ອ້າຍນຳພາເຮັດ ຢາກຢູ່ແລ້ວເນາະ. ອັນນີ້ແຮະ ນ້ຳ ບໍ່ມີຊ້າງ ບໍ່ມີຂີ້ຄົນ. ນ້ຳ ອ້າຍເຮັດນ້ຳກອກໃສ່ ແຊບເນາະ ແລ້ວກໍເອົາອັນກັບແຊງມາໃສ່. ແລ້ວກໍຕິດຈັກຫັ້ນ ມີນ້ຳ ຄັກເນາະ. ສະບາຍ ນ້ຳກໍບໍ່ມີງົວບໍ່ມີຄວາຍເລາະອີກເນາະ. ດູດນ້ຳຢູ່ລຸ່ມເລິກໆເນາະ ເລິກໆຫັ້ນແຫຼະ. ອ້າຍນີ້ດີໃຈແລ້ວ. ໂດຍໆໆ ຂອບໃຈນ້ອງເອີຍ. ແລ້ວແຕ່ກ່ອນນີ້ນ້ອງບໍ່ດີໃຈແລ້ວ ມີເຂົາປຸກຕີ ມີຄົນເຂົາຊື້ໄປຊື້ມາ ຢຽບຂຶ້ນຢຽບລົງ. ຊ້າງກໍຢູ່ບ່ອນເໜືອຫັ້ນ ຄົນຢູ່ບ່ອນໃຕ້ຫັ້ນ ກິນນ້ຳກໍບໍ່ແຊບ. ເບື່ອເບິດ. ໂອ້ ດຶງເຂົ້າກໍບໍ່ແຊບ ແລ້ວຕັກນ້ຳ ແລ້ວເອົາເຂົ້າເຊີເນາະອ້າຍ. ເອົາເຂົ້າເຊີ ແລ້ວກໍເອົານ້ຳຫ້າຍຫັ້ນ ແລ້ວກໍຕົ້ມຫັ້ນ ແລ້ວເອົາເຂົ້າເຊີໝໍ້ຫັ້ນ ໝໍ້ໜຶ່ງ. ແລ້ວພືດຫັ້ນ ແລ້ວກໍຊິກມາ ລຳໆໆຫັ້ນ ແລ້ວກໍເຊີຕີແອບຫັ້ນ ແລ້ວກໍຕົ້ມແກງ ຕົ້ມປາດຸກ. ຄືອ້າຍໄປຊື້ເອົານີ້. ຕົ້ມປາດຸກ ແລ້ວກໍປົງ ແລ້ວກໍເອົາອັນປາເກັດ ແລ້ວຄວ້າລະມັນໝູຫັ້ນ ເຂົາມາໃຫ້ນ້ອງຄວ້າ ແລ້ວກໍສຸກແລ້ວ ແລ້ວນ້ອງກໍປະຫັ້ນ ນ້ອງກໍກິນ ກິນເຊີບໍ່ເຫຼືອແຫຼະອ້າຍ ມັນເບື່ອເບິດ. ໂອ້ ບໍ່ແຊບ ບໍ່ແຊບ ມັນເຂົ້າຂີ້ບໍ່ເໜືອນະ. ໂອ້ ບໍ່ແຊບຍ້ອນນ້ຳຊື່ໆ. ໂອ້ ເຂົ້ານ້ອງ ນ້ອງໜຶ້ງກໍແບນຫິມ ຊິດອກກໍແບນຫິມໝົດ. ໂອ້ ຕີເຂົ້າສານ ຕີເປົາຫັ້ນບໍ່ຖອກ. ແລ້ວນ້ອງເຮັດເປ ເປໄປພຸ້ນນີ້ ນ້ອງຍ້າຍແລ້ວ. ໄປຢູ່ຊະອື່ນ. ໄປຢູ່ອັນມັນເໜືອ ມັນເໜືອສຸດ ດຽວນ້ອງກໍພັນເອົາບັງ ບໍ່ມີເໝາະ ຕີບັງ ແຕ່ກີ້ນະນີ້. ແຕ່ກີ້ນະບໍ່ມີເໝາະ ຕີເຂົາປຸກຄືນນີ້ມີອ້າຍ. ມີໝໍ້ ມີຈານ ມີຖ້ວຍ ມີແອບ ມີ. ດຽວພອດບັນເໜືອແລ້ວ ນ້ອງຕັດບັງ ດຽວນ້ອງຕັກເອົາມາແລ້ວກໍເຜົາຫັ້ນແຕ່ກາຍ. ເຜົາກໍຍາກ. ໂດຍໆ ເຜົາຫັ້ນແລ້ວກໍ ຜົວ ແລ້ວກະພັນເອົາໄມ້ຫັ້ນແຈດແຈດຫັ້ນລົງ ບໍ່ມີແອບມີຫຍັງ ແລ້ວກະແກງກໍສຸກ ແລ້ວກະປະຫັ້ນ. ເອົາ ບໍ່ໄດ້ເບື່ອ. ໂອ້ ບໍ່ເບື່ອ ກິນໝົດເລີຍ ຈົນອີ່ມ. ໂອ້ ເນາະ ສະບັງນະເນີ. ເອີ ສະບັງ ສະບັງລຳເຂົ້າ. ສະນັ້ນເດີ. ໂດຍ ນ້ອງອັນບອກອັນນັ້ນຢູ່ບ້ານອຸ້ມ. ໂດຍ ໂດຍ ນັ້ນແຫຼະ. ໂດຍ ສະນັ້ນບໍ່ໄປກິນນ້ຳກ່ອນເດີ? ໄປກິນນ້ຳກ່ອນບໍ່? ສອດອັນນີ້ໜ້ານັ້ນກ່ອນນະ. ໂອ້ ໂດຍ ໂດຍ ສູ້ໆເດີ. ໄດ້ຈ້ະ ອ້າຍຊິໄປນອນກ່ອນເດີ. ໂດຍ ອ້າຍ. ຂອບໃຈນ້ອງເດີ ຄົນເກັ່ງເດີ. ນັ້ນໆລະພີ່ນ້ອງເອີຍ. ຈັກໜ້ອຍແລ້ວ ນ້ອງອັນແຊ່ໂຕນີ້ ສອດໂຕນີ້ ນ້ອງໄປກິນນ້ຳພັກຜ່ອນເພິ່ງ ແລ້ວນ້ອງກັບມາແລ້ວ ເບິ່ງ ຂ້າບໍ່ຕ້ອງຕື່ນເດີ. ໂດຍ ໂດຍ ໂດຍ. ນ້ອງກໍຊິແຊ່ໃຫ້ສອດ. ເອີ ເອີ. ມື້ອື່ນບໍ່ໄດ້ເຮັດວຽກ ມື້ອື່ນຊິກົ້ນຂຸມໃຫ້. ໂອ້ ໂດຍ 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 ຂອບໃຈນ້ອງເດີ. ໂດຍ ໂອ້ ຈະບອກພໍ່ແສງທອງອັນເພີ່ມເງິນໃຫ້ກ່ອນ. ໂດຍ ເພາະວ່າຕິບພິເສດເລີຍອັນນີ້ນະ. ໂດຍ ເຮັດຕອນເວັນກໍໃຫ້ ກາງຄືນນີ້ກໍໃຫ້ເນາະ. ເດີນ້ອງເດີ. ໂດຍ ອ້າຍເມືອນອນກ່ອນ. ໂດຍ ບາຍບາຍນ້ອງ. ບາຍບາຍ. ໂດຍ ເນາະ ຕອນນີ້ເປັນເວລາຢູ່ຈັກໂມງ? 2 ໂມງກັບ 17 ນາທີ. ປາດໂທ້ ໂທ້ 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 ອີ່ພໍ່ອີ່ແມ່ຂ້ອຍເອີຍ ກະຂຶ້ນໄປຂຶ້ນມາແລ້ວກະ ດັ່ງທີ່ລາວເວົ້າເນາະ ພີ່ນ້ອງເນາະ ລາວວ່າພູມໃຈໃນສິ່ງທີ່ບ່າວບຸນນຳພາເຮັດ ມີຫ້ອງນ້ຳ ມີເຮືອນງາມ ມີນ້ຳສະອາດ ກໍມີທຸກຢ່າງພີ່ນ້ອງເອີຍ ສິ່ງທີ່ລາວມັກເນາະ ລາວພູມໃຈ ກະມັນເກີດຈາກຄວາມຮູ້ສຶກຂອງລາວເນາະ ແຕ່ວ່າຍອມຮັບວ່າລາວກິນເຫຼົ້າມື້ນີ້ພີ່ນ້ອງເອີຍເນາະ ມາໄປຢູ່ໝໍ້ຄິ້ວກຸບໆພຸ້ນ ເຮີ້ຍ ແມ່ດາວແພດ ຊົນຕ່ອຍນະ ຕຶກຕັກ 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 ພີ່ນ້ອງເອີຍ ເຮີ້ຍ. ຢ່າງໃດກໍດີໃຈທີ່ອ້າຍຄູນແບບໂພດລະພີ່ນ້ອງເອີຍ ມັນໂພດລະນັ້ນນີ້ກໍຢ່າເຖາະເນາະ ກໍເປັນໄປຕາມວິຖີຊີວິດຂອງເຂົາເນາະ. ຖືວ່າຄລິບນີ້ບ່າວນຳຂໍອະນຸຍາດຈົບຄລິບກັນພຽງສ່ຳນີ້ກ່ອນພີ່ນ້ອງເນາະ ແລ້ວກໍພົບກັນໃໝ່ໃນຄລິບຕໍ່ໄປເດີ. ຄລິບນີ້ບ່າວນຳຂໍກ່າວຄຳວ່າ ສະບາຍດີ.